ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ມີ FC ຫຼາຍຄົນເນາະ ໄດ້ແຊເລື່ອງລາວຂອງຄົນລາວເນຍ ທີ່ກຳລັງເປັນກະແສທີ່ແຫ່ກັນກັບບ້ານນະ ຊ່ວງເທດສະການສົງການເນາະ, ແຕ່ວ່າພໍມາກັບເຖິງດ່ານເນາະ ກໍເລີຍໄດ້ເສຍເງິນຄ່າຕາປ້ຳຫັ້ນນະ ຄ່າຮັກສາສິດເນາະ, ຄືບາງຄົນກໍມີມຸບເນາະ ບາງຄົນກໍບໍ່ມີມຸບນະ. ອັນນີ້ຫັ້ນນະ ຝັ່ງໄທນັ້ນເສຍຢູ່ 1,300 ບາງຄົນກໍເສຍ 1,200 ນະ, ແຕ່ລະພື້ນທີ່ບໍ່ຄືກັນນະ ເຂົາບອກ. ແລ້ວກໍມີການເສຍທາງຝັ່ງລາວຫັ້ນ 200 ບາດນະ. ອັນນີ້ຫັ້ນນະ ເສຍຄ່າຮັກສາສິດນະ ກັບຄ່າຕາປ້ຳບັດທ່ອງທ່ຽວມັນບໍ່ຄືກັນເດີເນາະ. ແຕ່ກ່ອນອື່ນຈະມາອະທິບາຍໃຫ້ຟັງຫັ້ນ ໄປເບິ່ງຄລິບວິດີໂອຂອງຄົນລາວຫຼາຍຄົນທີ່ອອກມາເວົ້າເຖິງເລື່ອງນີ້ເນາະ, ໄປເບິ່ງຄລິບກັນ. ບໍ່ແມ່ນກູເສຍຜູ້ດຽວ, ອັນນີ້ກະເສຍຄືກັນ, ທາງຫຼັງມັນກະເສຍຄືກັນ 1,300 ພຸ້ນ. ສາວຜູ້ນີ້ລາວວ່າລາວກັບດ່ານຊ່ອງເມັກ ລາວເສຍຄົນລະ 1,300. ຂ້ອຍຊິແນະນຳເດີ ຖ້າວ່າບໍ່ຢາກເສຍເດີ ກະຄືຕຽມຕັງໃຫ້ເຂົາເລີຍ 300 ດ່ານໄທເລີຍ, ດ່ານລາວອະ 200. ກະຊິຖາມເນາະວ່າ ເຈົ້າຊິກັບເຂົ້າມາໄທວັນທີເທົ່າໃດ? ກະບອກເຂົາວ່າ ວັນທີເທົ່າໃດກະໄດ້ ວັນທີ 1 ທີ 2 ທີ 3 ເດືອນ 5 ກ່ອນວັນທີ 15. ຖ້າເຮົາເວົ້າໃນເຂດກຳນົດທີ່ເຂົາໃຫ້ເນຍ ເຂົາກະຊິບໍ່ເກັບເຮົາ 1,000. ຖ້າຫາກວ່າເຂົາບໍ່ຖາມວ່າເຮົາຊິກັບເຂົ້າມາໄທວັນທີເທົ່າໃດກະບໍ່ເປັນຫຍັງເດີ, ບໍ່ຕ້ອງຢ້ານວ່າບັດຊິຂາດ. ເຮົາຮູ້ຂອງເຮົາເອງວ່າເຮົາຊິ ແມ່ນບາງຄົນກໍບອກວ່າ ເອົ້າ ເມື່ອລັດຖະບານທາງຝັ່ງໄທເຂົາປະກາດວ່າໃຫ້ກັບບ້ານຟຣີເນາະ ບໍ່ໄດ້ເສຍຄ່າຫຍັງເລີຍນະ ສຳລັບຄົນທີ່ເປັນແຮງງານນະ. ອັນນີ້ຫັ້ນ ຫຼັງຈາກມາຮອດດ່ານແລ້ວຕ້ອງເສຍຄ່າຮັກສາສິດ. ຖ້າເກີດວ່າພວກເຈົ້ານະບໍ່ເສຍຄ່າອັນຮັກສາສິດໄວ້ນະ ກໍຄືພວກເຈົ້າມີບັດມຸບ. ອັນນີ້ສຳລັບຄົນທີ່ມີບັດມຸບກ່ອນນະ. ຖ້າເກີດພວກເຈົ້າບໍ່ຮັກສາສິດໄວ້ ກໍຄືພວກເຈົ້າກໍຄືປ້ຳອອກໄປເລີຍນະ, ປ້ຳອອກໄປເລີຍ ບໍ່ໄດ້ເສຍເງິນນະ. ແຕ່ເວລາພວກເຈົ້າກັບເຂົ້າມາ ພວກເຈົ້າຈະໄດ້ແຄ່ຈາກມຸບຫັ້ນເປັນບັດທ່ອງທ່ຽວຄືເກົ່ານະ. ສະນັ້ນແລະ ການຮັກສາສິດນີ້ຕາມກົດໝາຍຂອງຝັ່ງໄທຫັ້ນ ເຂົາກໍອອກມາແຈ້ງການຢູ່ວ່າຕ້ອງເສຍ 1,200 ຫຼືວ່າ 1,300 ບາດນັ້ນເອງນະ. ສຳລັບຄົນທີ່ເສຍຢູ່ 200 ບາດ ກໍຄືໃນກໍລະນີທີ່ພວກເຈົ້າມີພາສນະ ສະປອດວີຊາທ່ອງທ່ຽວນະ ອັນນີ້ຫັ້ນນະ. ແຕ່ຂ້ອຍແປກໃຈຄືເກົ່ານະ ຝັ່ງລາວເກັບໄປເພື່ອຫຍັງ? ຄົນລາວກັບເຂົ້າປະເທດຍັງເກັບຄືເກົ່ານະ. ເກັບໄປເພື່ອຫຍັງ? ແລະຕາມຄລິບບອກວ່າ ຖ້າເກີດວ່າບໍ່ຢາກໃຫ້ເສຍເງິນ 1,300 ມັນໃຫ້ໃສ່ໃນປຶ້ມນັ້ນ 300 ບາດຫັ້ນນະ ນະ. ອັນນີ້ນີ້ຜິດກົດໝາຍເດີນະ, ຜິດກົດໝາຍເດ້ ຖ້າວ່າເກີດວ່າພວກເຈົ້າເຮັດແບບນັ້ນນະ. ເພາະວ່າທາງຝັ່ງໄທເຂົາບໍ່ໄດ້ມີນະໂຍບາຍໃຫ້ເກັບເງິນເລື່ອງແບບນີ້ນະ. ຖ້າເກີດພວກເຈົ້າເຮັດໄປ ຜິດທັງເຈົ້າໜ້າທີ່ ຜິດທັງຄົນທີ່ຍື່ນເງິນໃສ່ເຂົ້າໄປນະ. ຕາມກົດໝາຍຂອງປະເທດໄທນີ້ ຖ້າເກີດວ່າຄົນທີ່ຈະອອກຈາກປະເທດເຂົາຫັ້ນນະ ຈະບໍ່ສາມາດຍື່ນ ເຂົາເອີ້ນວ່າຫຍັງກໍ ຖ້າພາສາຊາວບ້ານເຂົາເອີ້ນວ່າຍື່ນ ສອດເງິນໃສ່ຫັ້ນນະ ມັນຜິດກົດໝາຍນະ. ແຕ່ວ່າໃນການປ້ຳຕາອອກຕ້ອງເສຍ 200 ບາດ 300 ບາດຫັ້ນນະ ໃນການຕ້ອງຖ້າເຈົ້າໜ້າທີ່ທາງຝັ່ງໄທກໍອອກມາຊີ້ແຈງວ່າສາເຫດເລື່ອງພວກນີ້ນະ ມັນມີຂຶ້ນມາໄດ້ແນວໃດນະ. ອັນນີ້ກໍຕ້ອງໃຫ້ທາງຝັ່ງໄທເຂົາໄປຕິດຕາມອີກເທື່ອໜຶ່ງນະ. ແຕ່ທີ່ແນ່ໆຫັ້ນນະ ທາງຝັ່ງໄທຫັ້ນ ເຂົາມີແຕ່ປະກາດອອກມາວ່າໃຫ້ຮັກສາສິດໄວ້ນະ, ຊຶ່ງການຮັກສາສິດໄວ້ນັ້ນກໍຄືເສຍ 1,000 1,200 1,300 ນະ, ກໍຄືແຕ່ລະໝ່ອງແຕ່ລະດ່ານບໍ່ໄດ້ຄືກັນນະ, ກໍຄືນັ້ນແຫຼະນະ ຊ່ວງເທດສະການທີ່ເຂົາແຫ່ກັບບ້ານນະ. ແລະ ແຕ່ວ່າທາງຝັ່ງລາວນັ້ນ ຈະເທດສະການໃດກໍຄືເກົ່ານະ ຄືເກົ່າ ບໍ່ມີການປ່ຽນແປງນະ, ຕ້ອງເສຍຢູ່ 200 ນະ. ບາງຄົນເອົາເຄື່ອງໄປຫຼາຍກໍຕ້ອງເສຍຂຶ້ນຫຼາຍກວ່ານັ້ນອີກນະ. ຂ້ອຍກໍ ເຂົາບໍ່ເຄີຍປ່ຽນແປງນະ, ປ່ຽນແປງບໍ່ໄດ້ທາງຝັ່ງລາວ ອັນນີ້ນະ ມັນມີມາແຕ່ດົນແລ້ວນະ. ແຕ່ສຳລັບທາງຝັ່ງໄທນີ້ ຖ້າເກີດວ່າມັນມີແບບນັ້ນ ພວກເຈົ້າຕ້ອງມີຫຼັກຖານ, ສຳຄັນວ່າຕ້ອງມີຫຼັກຖານ, ຢ່າໄປປັບປຳປະເທດເຂົາໂດຍທີ່ສຸ່ມສີ່ສຸ່ມຫ້ານະ, ເພາະວ່າປະເທດເຂົານັ້ນບໍ່ເຄີຍມີການສົ່ງເສີມໃຫ້ເກັບເງິນໃຕ້ໂຕະ ຫຼືວ່າເກັບເງິນສອດຕ້ອງ 300 200 ຫັ້ນນະ ນະ. ອັນນີ້ພວກເຈົ້າຕ້ອງມີຫຼັກຖານອອກມາຢືນຢັນນະ ເພື່ອຈະບໍ່ໄດ້ເປັນຂໍ້ກ່າວຫາໃຫ້ກັບທາງພວກເຂົາ ແລະ ທາງພວກເຂົາເອງກໍຄືກັນນະ ແຕ່ເຂົາກໍຮູ້ຢູ່ແລ້ວແຫຼະນະ. ວ່າເຈົ້າໜ້າທີ່ດ່ານບໍ່ສາມາດເກັບເງິນນອກເໜືອຈາກສິ່ງທີ່ກົດໝາຍເຂົາວາງອອກໄດ້ນະ. ອັນນີ້ນີ້ຕ້ອງໄປເບິ່ງນະ ວ່າພວກເຈົ້າມີຫຼັກຖານບໍ່ນະ. ຄືຫຼາຍຄົນເສຍອັນ 1,200 ຫຼື 1,300 ອັນນັ້ນເປັນຄ່າຮັກສາສິດຂອງພວກເຈົ້າ. ພວກເຈົ້າຮູ້ຢູ່ແລ້ວວ່າເວລາພວກເຈົ້າກັບບ້ານຫັ້ນນະ ມັນຕ້ອງໄດ້ເສຍຄ່າຮັກສາສິດຂອງມຸບທີ່ພວກເຈົ້າເຮັດ ກໍຄືບັດແຮງງານທີ່ພວກເຈົ້າມີຢູ່ນະ. ຖ້າເກີດວ່າພວກເຈົ້າບໍ່ຮັກສາສິດໄວ້ ຈາກທີ່ພວກເຈົ້າຈ້ຳອອກໄປ ພວກເຈົ້າກັບເຂົ້າມາໃນປະເທດໄທ ຈະໄດ້ແຄ່ບັດແຮງງານນະ ຈະປ່ຽນເປັນຈາກບັດແຮງງານ ອັນນີ້ຂໍໂທດເວົ້າຜິດນະ ຈາກບັດແຮງງານນະ ຈະປ່ຽນມາເປັນບັດທ່ອງທ່ຽວນະ ຈະບໍ່ໄດ້ເປັນບັດມຸບ ບັດແຮງງານນະ. ອັນນີ້ເຂົາຈະປ່ຽນນະ ຄືພວກເຈົ້າກໍຕ້ອງໄປນະ ຖາມເຂົາ ຖ້າເກີດພວກເຈົ້າບໍ່ເຂົ້າໃຈວ່າເງິນທີ່ເສຍໄປນັ້ນເສຍຄືຫຍັງນະ ຖາມເຈົ້າໜ້າທີ່ທາງຝັ່ງໄທ ຖາມໄປຕົງໆນະ ວ່າເງິນນີ້ນະ ເສຍໄປເທົ່ານີ້ເທົ່ານີ້ ເຂົາກໍຊິອະທິບາຍພວກເຈົ້າຟັງດອກ ອັນທີ່ 200 300 ຄືກັນນະ ພວກເຈົ້າກໍຖາມເຂົາໄປໂລດນະ. ພວກເຈົ້າຫັ້ນເອົາແຕ່ຢ້ານແຕ່ຢ້ານ ຖ້າເກີດພວກເຈົ້າຢ້ານ ກໍພວກເຈົ້າກໍໄດ້ເສຍປຽບນະ ເສຍປຽບ ເສຍປຽບຕະຫຼອດໄດ໋ນະ. ຄືຕ້ອງມີຄວາມກ້າ ຖາມໄປໂລດ ໃນເມື່ອພວກເຂົາເກັບເງິນ ຖ້າເກີດບໍ່ເຂົ້າໃຈ ຖາມຕົງໆໄປວ່າເສຍຄ່າຫຍັງນະ. ຖ້າເກີດວ່າເສຍຄ່າຕາປ້ຳຈັ່ງຊັ້ນຊີ້ຫັ້ນ ຄືນະໂຍບາຍທາງຝັ່ງໄທ ເຂົາບໍ່ໄດ້ມີນະໂຍບາຍໃຫ້ເກັບເງິນຄ່າຕາປ້ຳອອກຈາກປະເທດເຂົາ ຮູ້ບໍ່? ອອກຈາກປະເທດເຂົານະ. ຖ້າເກີດພວກເຈົ້າເປັນນັກທ່ອງທ່ຽວນະ ອອກຈາກປະເທດເຂົາບໍ່ໄດ້ເສຍເງິນນະ. ຖ້າເກີດວ່າພວກເຈົ້າເຂົ້າໃນປະເທດເຂົາ ອັນນັ້ນນັ້ນເສຍເງິນ ເສຍຄ່າຢຽບແຜ່ນດິນເຂົານະ ແຕ່ກໍບໍ່ໄດ້ແພງເນາະ ແຕ່ຕາມກົດໝາຍເຂົາຕ້ອງເສຍຢູ່ 300 ບາດ. ຖ້າເກີດວ່າເຂົາໃຊ້ກົດໝາຍໃໝ່ເນາະ ເຂົາເອົາກົດໝາຍໃໝ່ໂຕນັ້ນມານຳໃຊ້ແລ້ວກໍຄື 300 ບາດ. ແຕ່ຖ້າເກີດວ່າຍັງໃຊ້ກົດໝາຍເກົ່າຢູ່ຕາມຊາຍແດນທີ່ຕິດກັນນັ້ນກໍຄື ບາງທີກໍ 20 ບາດນະ 35 ບາດ ກໍຄືຢູ່ປະມານນີ້ແຫຼະນະ. ກໍຖາມເຈົ້າໜ້າທີ່ໄປຕົງໆໂລດ ຢ່າອ້ອມຄ້ອມ ຖາມໄປຕົງໆ ແລ້ວເຂົາກໍຊິຕອບໃຫ້ເຮົາວ່າຄ່າຫຍັງນະ. ສ່ວນທາງຝັ່ງລາວຖາມໄປ ພວກເຈົ້າກໍເມື່ອຍປາກນະ. ຊ່ວງເທດສະການແບບນີ້ຫັ້ນຄືເກົ່າ ຄົນລາວເຂົ້າປະເທດລາວເສຍເງິນຄືເກົ່າ ຄົນລາວອອກປະເທດລາວເສຍເງິນຄືເກົ່າ. ມີແຕ່ປະເທດດຽວນີ້ຂ້ອຍກໍງົງນະ ງົງໃຈວ່າເປັນຫຍັງຄືຍັງຢູ່ໃນລະບອບເກົ່ານະ ລະບອບທີ່ບໍ່ມີການປ່ຽນແປງ ທັງໆເຂົາກໍມີປະກາດອອກມາແລ້ວວ່າຫ້າມເກັບເງິນຄ່າຕາປ້ຳນະ ກັບຄົນລາວທີ່ເຂົ້າອອກໃນປະເທດນະ. ບໍ່ມີປະເທດໃດກໍເຮັດນະ. ຖ້າເກີດເຮົາເຂົ້າປະເທດຊາດອື່ນນັ້ນແມ່ນຢູ່ ເສຍຄ່າຢຽບແຜ່ນດິນນະ. ແລ້ວກໍຖ້າເກີດວ່າປະເທດອື່ນເຂົ້າປະເທດເຮົານະ ຊາດອື່ນເຂົ້າປະເທດເຮົາຫັ້ນນະ ອັນນັ້ນແມ່ນຢູ່ ເຂົາຕ້ອງໄດ້ເສຍເງິນນະ ຄ່າຢຽບແຜ່ນດິນປະເທດເຮົາຄືກັນນະ. ແຕ່ສຳລັບຄົນລາວກັບຄົນລາວເຂົ້າປະເທດລາວເສຍເງິນ ອັນນີ້ຖືວ່າຜິດນະ ການຄໍຣັບຊັນນະ. ທາງຝັ່ງໄທຄືກັນນະ ຄົນລາວເຂົ້າປະເທດໄທຕ້ອງເສຍຄ່າຢຽບແຜ່ນດິນ ກໍຄືຕາປ້ຳນັ້ນແຫຼະ. ແຕ່ວ່າຖ້າເກີດວ່າໃນເຫດການທີ່ພວກເຈົ້າເວົ້າອອກມາຫັ້ນ ໜຶ່ງມາຕ້ອງມີຫຼັກຖານ ສອງມານະ ຖາມເຈົ້າໜ້າທີ່ໄປຕົງໆນະ ເພື່ອຄວາມສະບາຍໃຈທັງສອງຝ່າຍນະ ຈະໄດ້ບໍ່ເກີດບັນຫາຂ້ອງຄາໃຈກັນເດີນະ.